ສະບາຍດີ ສະບາຍດີ FC ບ່າວແພງເບິດສູ່ຜູ້ສູ່ຄົນເດີ. ມື້ນີ້ໃກ້ຊິຮອດບຸນບ້ານແລ້ວພີ່ນ້ອງ ກຽມພີ່ນ້ອງ ກຽມ ກຽມ. ຍາຍອ້ວນກໍຊິມາເອົາເຂົ້າ 50 ໂລພີ່ນ້ອງໄປເສຍ ເຂົ້າ 50 ໂລ ແລ້ວກໍ ເຮືອນລະ 100 1,100 ບໍ່ແມ່ນບໍ່? ບໍ່ ເງິນເຮັດຫົວແຈກ ເຮັດຊິມ ເງິນເຮັດ ກະ 1,100 ກັບ 100 ກັບ 10,000 ກີບ ລວມເບິດເງິນ ລວມເຂົາເຈົ້າເກັບນະ 1,000 ບາດ ກັບ 100 ກັບ 10,000 ກີບ ກັບ 10,000 ກີບ. ງົວເຮົາມາເກາະ ມາແລ້ວພຸ້ນ ຢູ່ໄຮ່ນາພຸ້ນ. ມາເອົາເຂົ້າພີ່ນ້ອງ ແພງຊິຫາມເຂົ້າລົງ. ກະແຈສຳລອງບໍ່ມີບໍ່ແມ່? ກະແຈມັນໄປໃສ? ເຫັນແຕ່ພອຍມັນຕົກລົງມາ ຈັກກະແຈຢູ່ໃສ? ຂ້າງໃນໃສ? ພີ່ນ້ອງ ມາເອົາເຂົ້າໄປເສຍ ເພິ່ນເກັບກັນພີ່ນ້ອງເອີຍ. ມື້ນີ້ກະບ່າວແພງກະຊິມີຂ່າວດີບອກສາວນົກສາວເຂົາຢູ່ເນາະພີ່ນ້ອງເນາະ. ປາດໂທ້ພີ່ນ້ອງ ສອງແມ່ເລີຍ ເຕັມໄຮ່ອາຍະ. ໄປພີ່ນ້ອງໄປ. ວັນທີ 6 ພີ່ນ້ອງ ບຸນບ້ານບ່າວແພງເດີ ວັນທີ 6 ເນາະ ວັນທີ 6 ເດືອນນີ້ແຫຼະພີ່ນ້ອງ ອີກ 3 ມື້ພີ່ນ້ອງນີ້. ມື້ນີ້ກະວັນທີ 3 ແລ້ວ ຊິມີລົດແຫ່ເພິ່ນວ່າເນາະ ກະຟັງເບິ່ງພີ່ນ້ອງ ຖ້າເບິ່ງເດີ. ບຸນຄຸ້ມເຂົ້າບໍ່ແມ່? ບຸນຄຸ້ມເຂົ້າ ບ້ານບ່າວແພງ ຈັກຊິມີເງິນຊື້ຊີ້ນໃຫ້ໝູ່ກິນຫຼືບໍ່ພີ່ນ້ອງເອີຍ. ບຸນບ້ານເຈົ້າຂອງບໍ່ມີຮອດເງິນ. ນີ້ກະຊິເອົາເຂົ້າໄປໃນໃສ? ຊິຂຶ້ນເອົາເຂົ້າໃຫ້ໄກ່ບໍ່ເຫັນ. ເອີ ຢູ່ບ້ານຊິຂຶ້ນເນາະ. ໂອ້ຍ ຂຶ້ນຍາກ ຂຶ້ນຍາກ. ເອົາເຂົ້າໄປເສຍເຮືອນພໍ່ບ້ານ. ເຂົ້າ 50 ໂລພີ່ນ້ອງເອີຍ. ເຂົ້າ 50 ໂລ ເທິງເງິນເທິງເຂົ້າ ເທິງເງິນເທິງເຂົ້າ ເກັບກັນນະພີ່ນ້ອງ ບ້ານບ່າວແພງນະ. ມີໄມ້ພະຍຸງພີ່ນ້ອງເອີຍ ນີ້ຂາດແຕ່ຄາວອັນເອົາຄວາຍເຮັດນາພຸ້ນພີ່ນ້ອງເອີຍ ບ່າວແພງ ຂາດກະຍັງ ຂາດເອົາຄວາຍເຮັດນາຕະກີ້. ເອົາເຂົ້າຍາກໄວ້ ມັນກໍເສຍໄປແລ້ວໂລດ ເພາະວ່າກະແຈເລົ້າແລ້ວເອົາອອກມານາຄືໃຊ້ບໍ່ໄດ້. ມັນໃຊ້ຍາກ ບ່າວແພງເອົາ ມີໂຕດຽວທີ່ໃຊ້ໄດ້ ເອົາອອກໄປບໍ່ໃຊ້ຈັກເທື່ອກໍໃຊ້ບໍ່ໄດ້ ໄປເຮັດເສຍນີ້ແລ້ວໂລດ. ຕອນນີ້ກໍເວລາແລງໆ ພີ່ນ້ອງເອີຍ ຄ່ຳແລງໆ. ວັນທີ 6 ເນາະພີ່ນ້ອງເນາະ ໃຜຢາກຮ່ວມທຳບຸນນຳກະເຊີນເດີພີ່ນ້ອງ ເຊີນຊວນເນາະ ເຮັດຕົ້ນເຮັດຫຍັງກະວ່າກັນໄປເນາະ ເຮັດຕົ້ນຖວາຍລົງວັດ ທຳບຸນທຳທານນຳກັນ ເຮັດພາເຂົ້າພານ້ຳກະແລ້ວແຕ່ໃຈສັດທາເດີພີ່ນ້ອງ. ວັນທີ 6 ເນາະ ບ່າວແພງກະຊິພຸ້ນແຫຼະພີ່ນ້ອງ ເປັນຫົວໜ້າຊາວໜຸ່ມຍໍພາເຂົ້າພານ້ຳຢູ່ວັດພີ່ນ້ອງເອີຍ. ຖືກແຕ່ງຕັ້ງວ່າພີ່ນ້ອງ ບ່າວແພງກໍໄດ້. ເອົາບໍ່ອອກລະບໍ່? ຍັງໄດ້ຍິນແຕ່ເພິ່ນເວົ້າພີ່ນ້ອງ. ເລື່ອນຂຶ້ນໄປເລີຍ ຂຶ້ນໄປແລ້ວພີ່ນ້ອງ ກະສອບໜຶ່ງ ແພງຍໍມາໃສ່ລົດແລ້ວ ກະສອບປາຍພີ່ນ້ອງ 50 ໂລກະກະສອບປາຍເດີ. ຖ້າມັນເກີນ ບ່າວແພງກະຊິທຳບຸນໄປເລີຍພີ່ນ້ອງເອີຍ. ອັນນີ້ປະມານ 40 ປາຍກວ່າໂລພີ່ນ້ອງ ກະສອບນີ້ ອີກເຄິ່ງກະສອບ. ຖ້າເກີນກໍເຮັດບຸນໄປເລີຍພີ່ນ້ອງ ຖວາຍເຂົ້າວັດ ທຳບຸນໄປເລີຍ. ແຕ່ລະປີກໍແບບນີ້ແຫຼະພີ່ນ້ອງ ຄືປີກ່ອນກໍເກັບເຂົ້າເກັບເງິນ. ວັນທີ 6 ເດີພີ່ນ້ອງເດີ ຜູ້ຢາກມາເຕັ້ນມາມ່ວນ ບ້ານບ່າວແພງມີລົດແຫ່ ມາມ່ວນນຳກັນ ມາມ່ວນມາຊື່ນ ເຮັດບຸນເຮັດສິນນຳກັນພີ່ນ້ອງ. ຜູ້ໃດມີໃຈສັດທາໃນອັນພະພຸດທະສາສະໜາ ກະຂໍເຊີນຊວນເດີພີ່ນ້ອງເດີ. ເສຍເຮືອນພໍ່ບ້ານປັນບໍ່ແມ່? ເຮັດຢູ່ວັດ. ໂອເຄ ພີ່ນ້ອງ ບ່າວແພງກໍຊິໄປນຳຫຼັງຍາຍອ້ວນໄປ. ມັດແລ້ວແມ່ ເຫັນໄໝ? ຮອດຢູ່ບໍ່ 10 ໂລ? ຮອດ ຮອດ ຮອດ. ໄປພີ່ນ້ອງໄປ ໃຫ້ຍາຍອ້ວນໃສ່ລົດໄປ. ແລ້ວພີ່ນ້ອງ ນ້ອງເຂີຍເພິ່ນກໍຊິຍົກຂຶ້ນໄປຕິດເລີຍພີ່ນ້ອງ. ໄປພີ່ນ້ອງໄປ ໄດ້ຈັກໂລ? ຮອດວັດແລ້ວ. 46 46 ແມ່ນບໍ່? ເອີຍ 36. ຍາຍອ້ວນກຳລັງເອົາມາພີ່ນ້ອງ. ໂອ້ ຄະນະພໍ່ໃຫຍ່ບ້ານນີ້ເນາະ ຄະນະ 36 ໜຶ່ງແມ່. ຮະ? 36 ໜຶ່ງ. ເອົາໄປໃສ່ອີກ ມັນຊິໄດ້ຈັກໂລ ຊິຮອດຢູ່ບໍ່ 50. ຄັກໆ ບໍ່ພໍແພງມືເອົາອີກ. ໂອ້ ວ່າ ໂອ້ ເຫຼືອໜ້ອຍໆ ຂາດໜ້ອຍດຽວນີ້. ພໍແຫຼະ ສ່ຳ ຂາດຈັກຂີດ? ດຽວ ຂາດເຄິ່ງໜຶ່ງ. ຮອດບໍ່? ກາຍນີ້ເລີຍໄປເຄິ່ງ ປີນີ້ຂາດໜ້ອຍໜຶ່ງ. ຂາດເທົ່າໃດພີ່ນ້ອງ? ດຽວໜຶ່ງນະ ຂາດຢູ່ 2 ຂີດເຄິ່ງ. ຂີດດຽວ. ດຽວບ່າວແພງໃສ່ຖົງຢາງມາເພີ່ມໃຫ້ກໍໄດ້ພີ່ນ້ອງ ບໍ່ຍາກ. ໄປເບິ່ງຄະນະພີ່ນ້ອງ ຮຽບຮ້ອຍເນາະ ເກັບເຂົ້າວັດ. ຈະມາເບິ່ງມີໃຜແດ່ພີ່ນ້ອງ. ສະເຫຼີມສະຫຼອງ ຊິສ້າງວັດ ທາງຊິມ ທາງຫົວແຕກພີ່ນ້ອງ. ພະໃຫຍ່ສ້າງແລ້ວຮຽບຮ້ອຍ ບ່າວແພງກໍບໍ່ໄດ້ເຂົ້າມາແຕ່ດົນແລ້ວ. ອັນນີ້ຄະນະຜູ້ໃຫຍ່ເພິ່ນພີ່ນ້ອງ. ຕື່ມເທົ່າໃດ? ເຄິ່ງໂລໜຶ່ງ. ໂອ້ຍ ເຄິ່ງໂລ ຊິຮອດ 5 ເຄິ່ງໂລແລ້ວກໍຢ່າຊະ. ບໍ່ ດຽວຂ້ອຍຊິອອກໄປເອົາມາໃຫ້. ບໍ່ ມັນເຄິ່ງໂລໜຶ່ງ ມັນກໍກະເທີນເນາະ. ບໍ່ເອົາເງິນເອົາຄຳກໍຢ່າ ມັນໝິ່ນເຄິ່ງໂລໜຶ່ງ. ມັນໝິ່ນ. ບໍ່ເປັນຫຍັງດອກ. ເອີ ນີ້ພີ່ນ້ອງ. ມັນກໍກວາງໄກ 4 ໂລປາຍບໍ່? 4 ໂລ 95. ຕົວນີ້ພີ່ນ້ອງ ຄະນະຕຽມແລ້ວພີ່ນ້ອງເອີຍ ວັນທີ 6 ມາມ່ວນຊື່ນເດີ. ຜູ້ໃດມີໃຈສັດທາກະມາໂມມາທານໄດ້ພີ່ນ້ອງ. ອັນນີ້ໝ່ອງສ່ຽງ ແມ່ນ ສ່ຽງຊີ ສ່ຽງໂຊກ ສ່ຽງຊະຕາ. ແມ່ນ ຜູ້ໃດມີ ບໍ່ໄດ້ປີໃໝ່ວ່າໂຊກເຮົາຊິເປັນແນວໃດບໍ່? ແມ່ນ ໂດຍ ຜູ້ໃດມີໃຈສັດທາເນາະ ຢາກຊ່ອຍເລື່ອງກັບເຂົ້າກັບນ້ຳ ພາເຂົ້າມາ ພານ້ຳພີ່ນ້ອງ ຊ່ອຍເຫຼືອມາກະສາທຸເນາະພີ່ນ້ອງເນາະ. ທຳບຸນທຳທານ ເລື່ອງອາຫານການກິນ ຫຼືວ່າເຮັດພາເຂົ້າພານ້ຳ ມີໃຈສັດທາໃນພະພຸດທະສາສະໜາພີ່ນ້ອງ ຂໍເຊີນຊວນບຸນບ້ານບ່າວແພງພີ່ນ້ອງ ຊິມີລົດແຫ່ເພິ່ນວ່າ ມາມ່ວນມາຊື່ນນຳກັນ ເພິ່ນກໍຈົດລົງໃນບັນທຶກໄວ້ພີ່ນ້ອງ. ທາງໜ້າຕຽມຫຍັງພີ່ນ້ອງ ມາເບິ່ງນຳກັນ. ທາງໜ້າເຮັດ ຕຽມເຮັດອັນ ຕົ້ນເຮັດອັນນະ ເຮັດໄມ້ຫີບພີ່ນ້ອງ. ແມ່ນໄມ້ຫີບຢູ່ບໍ່? ສະບາຍດີ ສະບາຍດີ ຍັງສອງມື້ຍັງບໍ່ແລ້ວຢູ່. ໄມ້ຫີບເງິນ ໄມ້ຫີບຄຳ ເຮັດມາສ້າງຫຍັງກໍ ສາລາໂຮງທຳ ຫຼືສາລາໂຮງຄຳແຫຼະ ເວົ້າ ສາລາໂຮງທຳ. ເວົ້າກໍບໍ່ເປັນ. ແມ່ນ ຂໍເຊີນຊວນເດີພີ່ນ້ອງເດີ ຜູ້ໃດມີໃຈສັດທາກະ ໃຈໃສ່ສັດທາມາ ແມ່ນ ບໍ່ວ່າຊິເຈົ້າຈະ ແມ່ນ ສ່ຳໃດກໍໄດ້ ແມ່ນ ເປັດຫຼັງກໍໄດ້ພີ່ນ້ອງ ຖ້າມັນ ເປັດຫຼັງນີ້ເປັດຫຼັງໄປເຊັນໂລດ ແພງໂລດພີ່ນ້ອງ ນະ ການມາອີກແລ້ວ. ໂອ້ຍ ພີ່ນ້ອງ ຂໍເຊີນຊວນເດີພີ່ນ້ອງເດີ ວັນທີ 6 ນີ້ແຫຼະ ໃກ້ຊິຮອດແລ້ວພີ່ນ້ອງ ເຫຼືອອີກ 3 ມື້ເນາະ ພໍ່ໃຫຍ່ບ້ານ ເຫຼືອຍັງ 3 ມື້ພີ່ນ້ອງ ຜູ້ໃດຢາກຊ່ອຍເຫຼືອເລື່ອງກັບເຂົ້າກັບນ້ຳ ພາເຂົ້າພານ້ຳ ຫຼືວ່າໂມທານກະ ໂມທານກະແມ່ນມາໂລດ ມາໂລດເນາະ ມາສ້າງສາລາໂຮງທຳນຳກັນ ພີ່ນ້ອງເດີ ໂດຍ ສ້າງສາລາໂຮງທຳ ໂດຍ ແລ້ວຍັງຫຼັງຄາມັນນີ້ ໂດຍ ຍັງຫຼັງຄາມັນ ໂດຍ ຂໍເຊີນຊວນພີ່ນ້ອງ ເພິ່ນແດ່ ພີ່ນ້ອງເພິ່ນເຮັດ ໂອ້ ທາງປ້າບ່າວແພງກໍມາເຮັດ ອັນນີ້ຄືເໜັບເງິນໃສ່ເນາະພີ່ນ້ອງເນາະ ໃຜມີໃຈສັດທາເທົ່າໃດກະໃສ່ໄປ ເຮັດບຸນໄປ ແມ່ນ ແມ່ນພີ່ນ້ອງ ໂອເຄພີ່ນ້ອງ ເວລາກະ ໂດຍ ສາມັກຄີກັນເດ້ພີ່ນ້ອງເອີຍ ບ້ານເຮົາກະເຮັດນັ້ນເຮັດນີ້ກະ ແມ່ນ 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 ເອົາ ພີ່ນ້ອງ ມາຮອດບ່າວແພງກະຊິຂໍຈົບຄລິບສ່ຳນີ້ກ່ອນເດີພີ່ນ້ອງເດີ ຝາກກົດໄລກົດແຊ ແລ້ວກໍກົດຕິດຕາມ ຢ່າລືມພີ່ນ້ອງ ຜູ້ໃດມີໃຈໃສສັດທາເນາະ ຢາກເຮັດຕົ້ນເຮັດຫຍັງກະ ແມ່ນ ຊ່ອຍເຫຼືອທາງ ແລ້ວແຕ່ສະດວກເນາະ ທາງບ່າວແພງກະໄດ້ ຫຼືວ່າທາງໃດກະໄດ້ພີ່ນ້ອງເນາະ ເພາະວ່າມີຫຼາຍຊ່ອງຢູ່ບ້ານນາໂມງເຮົາກະໄດ້ ຫຼາຍຊ່ອງຫຼາຍຊ່ອງທາງເນາະ ຊ່ອຍເຫຼືອເຂົ້າມາທາງໃດກະໄດ້ເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ ບາດນີ້ ສະບາຍດີ.